ເຄີຍລົມຢູ່ ແຕ່ກໍເລືອກກັນ. ແນ່ ຮັກແທ້ເດີນີ້ນະ. ຈົນລາວເປັນບ້າເລີຍ. ເປັນບ້າ. ໂດຍ ຈົນຊິເປັນຄືຄົນບ້າເລີຍ ແບບ ຄິດຮອດແຮງນະບໍ? ໂດຍ. ແມ່ນບໍ່ ປາພອນ? ໂດຍ. ເຮີ້ຍ ໄຫ້ກໍມີແຕ່ໄຫ້ ຈົນເປັນອີ່ຕົນເບິ່ງເລີຍນະ. ຄືມັນຂະໜາດນັ້ນເລີຍເຫລອ? ໂດຍ. ແມ່ນອີ່ຫຼີບໍ່? ເຈົ້າໄຫ້ນຳລາວອີ່ຫຼີບໍ່? ໂອ້ ເປັນຫຍັງ? ເອົາ ບອກຖາມຄວາມຮູ້ສຶກຕົງໆເລີຍ. ມາ ພີ່ນ້ອງເນາະ ເປີດຄລິບເປີດພາບມາ ພົບເຈີກັນຄືເກົ່າ ພີ່ນ້ອງເອີຍເນາະ. ກ່ອນອື່ນເນາະ ພໍ່ແມ່ພີ່ນ້ອງເນາະ ກ່ອນໄປຮັບໄປຊົມຄລິບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຂອງບ້ານແຮດບ້ານນາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງບັດນີ້ມາເປີດຄລິບໃນມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ ກະເຫັນເລື່ອນເຫັນຄລິບຂອງອ້າຍຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະໄດ້ຍິນຂ່າວວ່າ ນ້ອງສາລີມີພໍ່ໃໝ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຕໍ່ ກະມື້ນີ້ກະມາຍິນດີ ແລ້ວກະມາຍິນດີກັບນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະຍິນດີກັບແມ່ຂອງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ທີ່ມີຜົວໃໝ່ເນາະ ກະຍິນດີນຳເພິ່ນ ພໍ່ແມ່ພີ່ນ້ອງເອີຍ. ກະຕອນນີ້ທາງອ້າຍເພິ່ນກະກຳລັງຄຸຍເວົ້າຫຍອກກັນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ໄປເບິ່ງແລ້ວກະຫົວກໍຫົວໄປນຳ ພໍ່ແມ່ພີ່ນ້ອງເອີຍ. ກະຈັ່ງໃດກະດຽວໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ ໃນຄລິບຂອງອ້າຍຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ບັດນີ້ກະມາຍິນດີນຳເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ຈັ່ງໃດກະດຽວໄປຮັບໄປຊົມນຳກັນເນາະ. ກ່ອນອື່ນກະຂໍອະນຸຍາດທາງອ້າຍເພິ່ນເດີເນາະ ທີ່ເອົາຄລິບມາແອັກຊັນ ມານຳສະເໜີໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະເຮັດຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍ. ຈັ່ງໃດກໍດຽວລໍລຸ້ນລໍຊົມນຳກັນ ພໍ່ແມ່ພີ່ນ້ອງເອີຍ ວ່າໜ້າຕາຈະເປັນແບບໃດ ພໍ່ແມ່ພີ່ນ້ອງເນາະ. ພໍ່ໃໝ່ຂອງນ້ອງສາລີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ພໍ່ແມ່ພີ່ນ້ອງ ເອົາ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍເນາະ ກະຢ່າລືມຝາກກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ພໍ່ແມ່ພີ່ນ້ອງ ຝາກຄອມເມັນເປັນກຳລັງໃຈໃຫ້ບ່າວແນດ ພໍ່ແມ່ພີ່ນ້ອງ ຝາກກົດໄລກົດແຊເບິ່ງຄລິບເພື່ອບໍ່ກົດຂ້າມໂຄສະນາ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງແດ່ເດີເນາະ ຝາກຕິດຕາມເພື່ອເປັນກຳລັງໃຈບ່າວແນດໄດ້ເຮັດຄລິບຕໍ່ໄປນີ້ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ບ່າວແນດກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບຂອງພໍ່ໃໝ່ຂອງນ້ອງສາລີ ພໍ່ແມ່ພີ່ນ້ອງເອີຍ ທາງອ້າຍກະຕຽມເພິ່ນສຶກສາ. ຈັ່ງໃດກະໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ ວ່າໜ້າຕາຈະເປັນແບບໃດ ພໍ່ແມ່ພີ່ນ້ອງ. ກະຄືພໍ່ໃໝ່ຂອງນ້ອງເພິ່ນນີ້ຈະອາຍຸໜ້ອຍກວ່າແມ່ຂອງນ້ອງສາລີ ພໍ່ແມ່ພີ່ນ້ອງ ວ່າອາຍຸເພິ່ນເທົ່າໃດ ໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ເພື່ອບໍ່ການຊັກຊ້າເສຍເວລາ ຈັກໜ້ອຍມັນຊິເດິກເນາະ ກັບໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ຂໍອະນຸຍາດທາງອ້າຍເພິ່ນເດີເນາະ. ແມ່ລາວເສຍແລ້ວ. ແມ່ລາວເສຍແຕ່ນ້ອຍແລ້ວ ແຕ່ລາວຍັງນ້ອຍ. ເອົາ ບັດນີ້ເຈົ້າຢູ່ກັບໃຜ? ພໍ່ລະຢູ່ນຳແມ່ໃໝ່ລະ ບໍ່ເບິ່ງບໍ່ຫຍັງ. ພໍ່ບໍ່ໄດ້ເບິ່ງບໍ່ໄດ້ແຍງ ແບບຢູ່ລ້ຽງຕົນເອງເລີຍ ແບບເຫັນກັນກໍອີ່ຕົນກັນ. ເຫັນວ່າຕົວເອງກໍທຸກ ແບບສົງສານກັນ ເຫັນວ່າແບບ ບໍ່ຮູ້ວ່າອະນາຄົດ ເພາະວ່າທີ່ຜ່ານມາແບບຮູ້ຈັກກັນ ລາວເປັນຄົນດີ ແບບຖືກໃຈເຮົາ ແບບ ຖືກໃຈເຮົາແຫຼະ ແບບລາວມີແບບເງິນເດືອນໃຊ້ອີ່ຫຍັງ ແບບລາວກໍໃຫ້ເຮົາເປັນຄົນໃຊ້ ແບບເງິນເດືອນເຮົາໂອນໃຫ້ລູກ ແຕ່ເຮົາກໍກິນຂອງເພິ່ນແບບນັ້ນ ເຮົາກໍເຫັນແບບຈິດໃຈເພິ່ນ ເຫັນຄວາມດີຂອງລາວ ໂດຍ ເຫັນຄວາມດີ ແບບບອກໃຫ້ເລີກກັນແຕ່ດົນແລ້ວ ແຕ່ລາວກໍບໍ່ຍອມເລີກ. ໄປບອກເລີກເຮັດຫຍັງ? ບໍ່ ເພາະວ່າແບບຢ້ານ ເພາະວ່າ ຢ້ານຫຍັງ? ບໍ່ກ້າຊິເອົາຜົວ ຕອນມານີ້ກໍບໍ່ຢາກໃຫ້ເພິ່ນເມືອ ເພິ່ນກໍເມືອນຳ. ເອົາ ເວົ້າໃຫ້ເຂົ້າໃຈເດີ ເປັນຫຍັງຈັ່ງວ່າ ສາເຫດທີ່ວ່າຢາກເລີກກັບລາວນະ ຢ້ານຫຍັງ? ຢ້ານຫຍັງ? ຢ້ານເພິ່ນຊິຮັບບໍ່ໄດ້ ເພາະວ່າຖານະຂ້ອຍແບບນີ້ ແຕ່ວ່າລາວ ຢ້ານລາວນະຮັບບໍ່ໄດ້. ໂດຍ ແຕ່ວ່າລາວກໍຮູ້ຕັ້ງແຕ່ທຳອິດ ຄົບກັນທຳອິດ ເພາະວ່າຂ້ອຍບໍ່ເຄີຍປິດບັງອີ່ຫຍັງ. ອໍ ເຈົ້າວ່າເຈົ້າທຸກເຈົ້າຍາກ ແລ້ວຢ້ານລາວຮັບບໍ່ໄດ້ ແລ້ວໃຫ້ໄລ່ລາວເມືອຊີ້ບໍ? ແບບບໍ່ຢາກໃຫ້ມາຢູ່ນຳຊີ້ບໍ? ໂດຍ ຕອນຢູ່ວຽງ ຂ້ອຍວ່າຢ້ານເຈົ້າຢູ່ບໍ່ໄດ້ ເຈົ້າຊິທົນບໍ່ໄດ້ ເຂົາວ່າ ຂ້ອຍຊິບໍ່ກ້າຮັບ ບໍ່ກ້າໃຫ້ເຈົ້າເມືອ ເຂົາວ່າ. ແຕ່ລາວວ່າແນວໃດບາດ? ຈັ່ງໃດກໍຮັບໄດ້ເບິດນະ ຈັ່ງໃດກໍເມືອນຳ. ບໍ່ ບໍ່ຍອມຫ່າງໄປໃສ ພາລູກໆໄປແລ້ວ ໄປທາງໃດກໍໄປນຳກັນ. ແບບລາວເບິ່ງລາວແຍງເຮົານະ. ກໍເລີຍອີ່ຕົນເພິ່ນເອງ ປຶກສານຳລູກ ຊິເຮັດແນວໃດ ກໍບໍ່ໃຫ້ເພິ່ນເມືອ ກໍອີ່ຕົນເພິ່ນ ເພິ່ນກໍ ແມ່ນບໍ່ ເຈົ້າຂອງກໍມັກເຂົາຢູ່ ມັກ ຍອມຮັບວ່າມັກ. ເອົາ ມັກແລ້ວມັນຄາຫຍັງແຫຼະ ເຈົ້າມັກ ລາວກໍມັກເຈົ້າ ກໍມາຢູ່ນຳກັນ ມັນຊິຜິດໄປຫຍັງ? ຖ້າເຈົ້າມີຜົວຢູ່ທາງນີ້ ຊິບໍ່ເວົ້າໄປຊະ ນີ້ເຈົ້າກໍໂສດ ລາວກໍໂສດ ແມ່ນບໍ່ລະ? ໂດຍ ເຈົ້າຊິກິນປຽບລາວໜ້ອຍໜຶ່ງນີ້ ຫຼາຍເຕີບແລ້ວນີ້. ໂຕລະລູກຈັກເທົ່າໃດຄົນ ເຈົ້າກໍຮູ້ຢູ່ບໍ່ວ່າລາວມີລູກ? ຮູ້ ຈະຮັບໄດ້ບໍ່? ເປັນແມ່ຮ້າງແມ່ໝ້າຍກໍຮູ້ເບິດຕິ. ແຕ່ເຈົ້າຜູ້ບ່າວບໍ່? ຜູ້ບ່າວພ້ອມ. ເອີ ໄປເຮັດບຸນຫຍັງມາແກ້ວ ຄືໂຊກດີແທ້. ໂອ້ ໂຊກດີເນາະ ກຸຕິຫຍັງພ້ອມເນາະ. ຄົນ ຖາມວ່າເຮົາມີປັນຍາ ເບິ່ງທາງອ້າຍເພິ່ນແຊວແມ່ນ້ອງສາລີ ພໍ່ແມ່ພີ່ນ້ອງເອີຍເນາະ ກັບທາງອ້າຍເພິ່ນ ພໍ່ແມ່ພີ່ນ້ອງ ຫາງາມຜູ້ນີ້ຍັງໄດ້ບໍ່? ຊື່ເພິ່ນວ່າອ້າຍພອດ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ໃຈລາວພີ່ນ້ອງເອີຍ. ເຈົ້າອາຍຸຈັກປີເກາະ? 27 27 ປີ ກິນເດັກອີກ ແຈ່ວ. ໂອ້ ໂຕນີ້ບໍ່ທຳມະດາ ບໍ່ສະບາຍຄືກັນ ໄປແຂ່ງພົນ ຮັບຈ້າງເກັບກາແຟ. ໂອ້ ກິນເດັກພ້ອມ 27 ປີ ເຮັດຊິດຊະນີແລ້ວບໍ່ຈັກຢູ່ນີ້. ມີຂອງດີ ມີຂອງດີຢູ່ຈັກເນາະ. ປັນເບົາໂຕນແນ່ ບໍ່ມີຫຍັງ ເປັນແບບສະເໜ່ກັນປາກກັນເວົ້າ. ບໍ່ເນາະ ຢ່າມາເວົ້າຊະ ເວົ້າເຮັດທ້າຍຈັ່ງໃດ ຄົນບໍ່ມັກມັນຄືບໍ່ມັກແລ້ວ. ມັນຕ້ອງມີມາກກວ່າເວົ້ານະ. ແລ້ວເຈົ້າກໍຮູ້ວ່າລາວມີລູກຫົກຄົນຕິ? ໂອ້ ພີ່ນ້ອງເອີຍເນາະ ນີ້ໜ້ອຍເນາະ. ຍອມໃຈລະ ຄືຮັບໄດ້ເນາະ. ເຈົ້າຈາກເຂົາຈີດ້ວຍ ອາມາມັນດັງ. ເອົາ ໄປ ໄປ ໄປກິນເຂົ້າຈີ່ໄປ. ໂທ້ ເຈົ້າຈາກ ໄປກິນເຂົ້າຈີ່ນຳ ໄປ. ເຂົາຈີດັງໃຫ້ເຈົ້າ ຈ່ອຍ ຈ່ອຍ ອາກະຈ່ອຍ. ເຈົ້າ ເຈົ້າໄດ້ ເຈົ້າ. ພີ່ນ້ອງເອີຍ ດຽວມານີ້ ທາງບ້ານນີ້ເພິ່ນຮັບຮູ້ແລ້ວວ່າ ແຈ້ງຫຍັງເພິ່ນ ຄອບເພິ່ນຮຽບຮ້ອຍແລ້ວວ່າ? ຍັງ ຍັງຢູ່. ໂດຍ ອໍ ກໍບໍ່ໄປຄອບເພິ່ນຈັກເທື່ອ. ຍັງບໍ່ທັນໄດ້ມີເງິນ. ຍັງບໍ່ທັນໄດ້ມີເງິນ. ໂດຍ ແລ້ວໄປຄອບເພິ່ນເດີ. ໂດຍ ໃຫ້ມັນຖືກຕາມ ໄປຄອບໄປບອກຫັ້ນນະ. ມີຄົນມາຢູ່ຫຍັງແລ້ວ. ຢ່າງໜ້ອຍກໍວ່າ ນີ້ເຮົາກໍຮັກແພງກັນ ມາຢູ່ນຳກັນ ແລະອະນາຄົດກໍຈັ່ງຊິແຕ່ງຊິແປງ ແຕ່ວ່າເຮົາຕອນນີ້ຍັງບໍ່ມີ ກໍໄປຂໍເພິ່ນໄວ້ເດ້. ໂດຍ ຟັງກ່ອນ. ແມ່ນ. ໂດຍ ເພິ່ນກໍບໍ່ວ່າດອກ ເພິ່ນກໍຮູ້ຢູ່ວ່າເຮົາບໍ່ມີ ເພາະວ່າເພິ່ນກໍຈັກຢູ່ແລ້ວວ່າເຮົາບໍ່ມີ ແຕ່ກໍຕ້ອງໄປຂໍເພິ່ນຫັ້ນແຫຼະ ຕາມຮີດຄອງປະເພນີເດ້. ໂດຍ. ເຫັນວ່າໂຕໄດ້ຢູ່ເຮືອນເທວະດາແລ້ວ ໂຕຊິບໍ່ເຮັດຫຍັງເລີຍ ເດີ ບ້ານເມືອງເພິ່ນນີ້ ແມ່ນ ໂດຍ ອອກໄປກ້າວ ອອກມາກໍໄດ້ຫຼາຍມື້ເຕີບເດ້. ຊິປາຍ ໄດ້ອາທິດປາຍແລ້ວຕິ. ອອກໄປບອກເພິ່ນເດີ. ໂດຍ. ພີ່ນ້ອງເອີຍ ມີແຕ່ເຮັດໃຫ້ມັນຖືກຕ້ອງນະ ເຮັດໃຫ້ມັນຖືກຕ້ອງກໍບໍ່ຜິດຫຍັງດອກ. ເພາະວ່າຢູ່ຊ່ຳແບບຊີ້ນະ ມັນຊ່ຳບໍ່ແມ່ນຜູ້ບ່າວຜູ້ສາວແລ້ວແມ່ນບໍ່ລະ? ໂດຍ. ມັນຊ່ຳຜົວຊ່ຳເມຍແລ້ວ. ໂດຍ. ມັນເວົ້າຜູ້ບ່າວຜູ້ສາວ ມັນບໍ່ນັ້ນແລ້ວບັດນີ້ ມີແຕ່ຜົວແຊບ ມີແຕ່ຕໍ່ໄປກໍມີແຕ່ຜົວເມຍໂລດແລ້ວ. ໂດຍ. ເນາະ ເຈົ້າກໍ ແຕ່ທາງເຈົ້າຫັ້ນ ໃນເຮືອນເຈົ້າຢູ່ຫັ້ນມີໃຜກັນ? ບໍ່ມີ ບໍ່ມີໃຜເລີຍ. ເຮົາອາໄສເຮັດວຽກຢູ່ ເຮັດຢູ່ບ່ອນເຮັດວຽກ ແລ້ວກໍນອນຢູ່ບ່ອນເຮັດວຽກ. ແບບໄປເລີຍໆ ບໍ່ມີໝ່ອງອັນນັ້ນນະ ເຮືອນຊານບ້ານຊ່ອງ ແຕ່ກີ້ກໍແມ່ນເປັນຂອງພໍ່ ຢູ່ກັບນ້າສາວ. ຢູ່ນຳນ້າສາວ. ນຳນ້າສາວໄປໄທ. ໂອ້ ເປັນເດັກນ້ອຍ. ເຮົາກໍບໍ່ມີແບບໝ່ອງຫຼັກແຫຼ່ງເນາະ ເວົ້າແລ້ວກໍເນາະ. ບໍ່ມີທີ່ຢູ່ເລີຍເນາະ. ພໍ່ແມ່ກໍເສຍ ພໍ່ກໍເອົາເມຍໃໝ່ສ້າງໃໝ່ ແລ້ວກໍບໍ່ໄດ້ ແມ່ເສຍ ພໍ່ກໍເອົາເມຍໃໝ່ ແລ້ວກໍຢູ່ໃຜຢູ່ລາວ ແລ້ວເຈົ້າຢູ່ນຳນ້າສາວ. ຢູ່ນຳນ້າສາວ ແລ້ວອອກມາເຮັດວຽກ. ບໍ່ຢາກໃຫ້ເພິ່ນເປັນພາລະ. ພີ່ນ້ອງກໍມີບໍ່? ເອື້ອຍອ້າຍເອື້ອຍນ້ອງເຈົ້າ? ອ້າຍມີກໍບໍ່ຮູ້ໄປຢູ່ໃສ. ແບບແຕກແຍກເລີຍ ບໍ່ຮູ້ ແບບ ແຕກກັນໄປເລີຍ ບໍ່ໄດ້ຢູ່ນຳພໍ່ ແບບ ຢູ່ວຽງຈັນ ຢູ່ບ້ານຫຍັງເກາະ? ວັດໄຕນ້ອຍ. ບ້ານ ວັດໄຕນ້ອຍ. ວັດໄຕນ້ອຍ. ທາງຂຽງ. ທາງເມືອງຫຍັງເກາະ? ເມືອງສີໂຄດຕະບອງ. ໂອເຄ. ໄມ່ໄປເຂົ້າເຈອັນເນາະ ວັດຊາ ໄມ່ໄປ. ເອົາໄມ້ໃຫ້ລາວດູ ໄມ້ນີ້ ໄມ້ນີ້ ເອົາບໍ່ອັນນັ້ນ ເອົາບໍ່ເປັນ ຊິຖາມ ດັງ ຂໍໃຫ້ເສຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນແນວໃດ ຖາມຈາກຄວາມຮູ້ສຶກໃນໃຈ ຢູ່ນີ້ກັບຢູ່ວຽງຈັນຕ່າງກັນຢູ່ບໍ່? ຕ່າງກັນຫຼາຍ. ຕ່າງຫຼາຍ. ຕ່າງ ຍົກຕົວຢ່າງອີ່ຫຍັງແດ່? ການຢູ່ການກິນ ການໄປຫັ້ນໄປນີ້ ມັນບໍ່ຄືຢູ່ໃນເມືອງ. ຢູ່ໃນເມືອງແມ່ນ ຍາກລຳບາກເບິດແມ່ນບໍ່? ເຮົາມາຢູ່ໃໝ່ແດ່ ປັບຍັງບໍ່ເຂົ້າໃຈພາສາອີກ ການຢູ່ການໄປຫາກິນກໍລຳບາກແດ່ ກໍບໍ່ກ້າໄປຄົນດຽວແດ່. ແມ່ນ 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 ຮີດຫຼາຍພ້ອມໄດ໋ຢູ່ພີ້ນະ. ແມ່ນ. ນັ້ນນີ້ ນັ້ນນີ້ກໍຜິດຮີດໄປເບິດ ກໍລະມັດລະວັງຫັ້ນແຫຼະເນາະ. ແຕ່ວ່າຢູ່ໄດ້ບໍ່? ເຈົ້າຄິດວ່າຢູ່ໄດ້ບໍ່? ຢູ່ໄດ້. ຢູ່ໄດ້ຕິ? ເພາະຫຍັງ? ເພາະຫຍັງຢູ່ໄດ້? ເອົ້າ ມັນລຳບາກເດ້ນີ້ນະ. ຂະໜາດຂ້ອຍກໍຍັງວ່າຊິຢູ່ບໍ່ໄດ້ເດ້ນີ້. ເອົ້າ ຈະໃຫ້ຂ້ອຍມາຢູ່ ຂ້ອຍຢູ່ບໍ່ໄດ້. ເປັນຫຍັງ? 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 ເປັນຫຍັງຢູ່ໄດ້? ເວົ້າຮ່ວມກັນເອງໂລດ. ເພາະຮັກ ເພາະຮັກລາວນີ້. ແມ່ນ. ແລະ ປະເດັນທີສອງ ເຈົ້າຄືຮັບໄດ້ລູກລາວຫຼາຍໆນີ້ ເຈົ້າບໍ່ລຳຄານບໍ່? ຊົ່ວເຊຍ ຊົ່ວເຊຍຢູ່ນະ ບໍ່ມັກບໍ່? ຕາມພາສາເດັກນ້ອຍ ຜູ້ໃດກໍເປັນເບິດ. ໂອ້ ໂອ້ ຄືດີແທ້ເນາະ ພີ່ນ້ອງເອີຍ. ເອົ້າ ຮັບໄດ້ເນາະ ບໍ່ເປັນຫຍັງເນາະ. ສໍນັ້ນສໍນີ້ເນາະ ສໍໃດຂະໜາດນັ້ນ ສ່ຳນີ້ ສໍ ຫິວບັດຫິວຫຍັງ ເຂົ້ານ້ຳ ແລ້ວມັນ ແລ້ວເວົ້າງ່າຍໆ ຄືມັນ ຄົນເຮົາຊິຮັບໄດ້ ມັນບໍ່ແມ່ນງ່າຍໆເດ້ ພີ່ນ້ອງເນາະ. ນີ້ຄືບໍ່ແມ່ນລູກເຮົາແມ່ນບໍ່ລະ? ເວົ້າຕາມຕົງເນາະ. ແຕ່ຂະໜາດຂ້ອຍເອງ ລູກຂ້ອຍເອງນີ້ ບາງເທື່ອຂ້ອຍຍັງຂຶ້ນນັ້ນນະ ບັດມັນດື້ຫັ້ນນະ. ບັດນີ້ບັດບໍ່ແມ່ນລູກເຮົາພ້ອມ ແບບປະເດັນມັນບໍ່ແມ່ນຄົນດຽວ ມັນຫຼາຍຄົນ ແຊວແຊວຢູ່ ບາງເທື່ອມັນມີແລ້ວມັນຢາກຮ້າຍນະ ມັນຫງຸດຫງິດຫັ້ນນະ ພີ່ນ້ອງເນາະ. ຮັບໄດ້ເນາະ. ພີ່ນ້ອງເອີຍ ອາຍຸຫຼາຍກວ່າກໍຮັບໄດ້ ບໍ່ມີບັນຫາ. ບໍ່ຕີດອກ ບໍ່ຕີ. ຂໍແຕ່ຮັກກັນນັ້ນ. ໂອ້ ຄືດີແທ້ວະ. ເຮີ້ຍ ຫາຍາກເດ້ ໄປທຳບຸນວັດໄດ້ແຈ່ວ ບອກເດ້ ບໍ່ໄດ້ເຂົ້າວັດອີກ. ໂອ້ ພີ່ນ້ອງເອີຍ ນີ້ວ່າເພິ່ນເວົ້າໄປຫ້າງມະຫາສະເໜ່ເນາະ. ພີ່ນ້ອງເອີຍ ວາດສະໜາ ວາດສະໜາ ລາວນະວາດສະໜາ ເຈົ້ານະເວນກຳ. ວາດສະໜາລາວຊິໄດ້ເຈົ້າ ເຈົ້ານະເວນກຳແລ້ວມາຢູ່. ໂອ້ຍ ຫາເງິນລ້ຽງລູກບໍ່ແມ່ນງ່າຍນີ້ນະ. ໂອ້ໂທ້ ລຳບາກ. ໂອ້ ບໍ່ງ່າຍ ບໍ່ງ່າຍ. ເພາະວ່າບາງຄົນນີ້ ເວົ້າງ່າຍເຮົາເປັນຜູ້ບ່າວເນາະ ເຮົາມີສິດເລືອກໄດ້. ແຕ່ສົມມຸດເຮົາຄຸຍຜູ້ແສບຜູ້ສາວນີ້ ໄປເຈີແມ່ຮ້າງລູກໜຶ່ງນະ ພໍຮັບໄດ້ແມ່ນບໍ່ລະ? ອັນນີ້ລູກຫົກຄົນ ຫຼາຍຄົນນີ້ເຂົາກໍຖອຍແລ້ວໃດ໋. ແມ່ນ ບາງຄົນ ໂອ້ ແບບນີ້ກໍບໍ່ໄຫວແລ້ວ ບໍ່ມັກຫຼາຍໃຈ. ເຄີຍລົມຢູ່ ແຕ່ກໍເລືອກເປັນ ນະ ເຄີຍລົມລະ ເຄີຍຄຸຍຫຼາຍຄົນຢູ່. ໂດຍ ເຄີຍເຈີເທື່ອໜຶ່ງກັບສາວແມ່ຮ້າງລູກໜຶ່ງ ແລ້ວກໍຂ້ອຍສາວແມ່ຮ້າງລູກຫົກ ເພິ່ນກໍເລືອກ ເພິ່ນເລືອກຂ້ອຍ. ອໍ ລະຫວ່າງຄຸຍນະ. ໂດຍ ຄຸຍນະ ຄຸຍກັບສາວແມ່ຮ້າງລູກ ທີ່ມີລູກຄົນໜຶ່ງ. ໂດຍ ແລ້ວກໍກັບເຈົ້ານີ້ລູກຫົກຄົນ. ຜູ້ຍິງຕົວນັ້ນກໍຮັກເພິ່ນຊິລະຕາຍຄືກັນ. ແບບຜູ້ຍິງຕົວນັ້ນຕັ້ງກຸ່ມເລີຍ ເພິ່ນ ຂ້ອຍ ແລະ ຜູ້ຍິງຕົວນັ້ນ. ອໍ ເຮັດແບບຊີ້ເລີຍ. ໂດຍ ອໍ ລັກສາມເຈົ້າເລີຍ. ເພິ່ນວ່າເຈົ້າຊິເລືອກໃຜ. ໂອ້ ໂອ້ ຜູ້ຍິງຄົນນັ້ນຢູ່ໃສເກາະ? ຢູ່ປາກເຊນີ້. ປາກເຊນີ້ ໃຕ້ເບິດເລີຍ. ອາຍຸຈັກປີແລ້ວ? ສ່ຳກັນ. ສ່ຳກັນກັບລາວນີ້ ສ່ຳກັນກັບເຈົ້າພຸ້ນນະ. ມັນມີລູກຄົນດຽວຊ້ຳ. ບໍ່ທຳມະດາເດີເຈົ້າ ບໍ່ທຳມະດາເດີ. ຍອມແທ້ ຍອມແລ້ວ ຍອມແທ້ ເຮັດບໍ່ໄດ້. ແຕ່ວ່າບໍ່ຮັບເພິ່ນ ແຕ່ທຳອິດບໍ່ຢາກໃຫ້ເພິ່ນລົງມາ ເພາະວ່າຢ້ານຄືນ້ອງແຕ້ວຫັ້ນຄືກັນ. ຢ້ານຕອນທຳອິດວ່າຮັກມັກຮັບໄດ້ ບັດຢູ່ດົນໆຮັບບໍ່ໄດ້ ແບບນັ້ນກໍຢ້ານ. ແມ່ນໆ ອັນນີ້ມັນມີປະເດັນຄົນໜຶ່ງທີ່ຂ້ອຍໄປຊ່ອຍກໍແບບດຽວກັນນີ້ແຫຼະ ແຕ່ລາວເປັນແມ່ຮ້າງລູກໜຶ່ງ ແຕ່ວ່າບ່າວຄົນນັ້ນນະມາຢູ່ນຳລາວ ເຈົ້າອາດຈະເຫັນຄລິບຫຼືບໍ່ ຫຼືວ່າບໍ່ເຫັນ ອັນລາວຢູ່ແຂວງບໍລິຄຳໄຊພຸ້ນແຫຼະ ທາງຂຶ້ນວຽງພຸ້ນແຫຼະ ເມືອງທ່າພະບາດ. ແລ້ວບັດນີ້ແຫຼະ ມາຢູ່ແລກໆກໍຄືວ່າຮັກມາມັກວ່າຊີ້ແຫຼະ ອັນນ່າ ກໍລາວຊິຢ້ານ ແລ້ວມາຢູ່ດົນໆ ແລ້ວມັນເບື່ອໜ່າຍນະ ບັດນີ້ປະມານເດືອນປາຍນີ້ແຫຼະ ກໍຫາທາງຢາກເມືອຢາກໜີຫຍັງປະມານຊີ້ນະ ຢ້ານລາວປະຫວັດຊ້ຳລອຍແບບນັ້ນ ຄວາມໝາຍມັນນະ ຢ້ານແບບນັ້ນ. ແລ້ວບັດ ເບິ່ງຄລິບເນາະ. ແມ່ນ ບັດນີ້ບັດອັນຜູ້ທີ່ຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ເນາະ ຜູ້ FC ຜູ້ເພິ່ນເບິ່ງຕິດຕາມມາຕະຫຼອດ ເພິ່ນກະ ມັນກະບໍ່ຄັກໃຈນະ. ແມ່ນ ເຮົາເຮັດເຮືອນໃຫ້ແລ້ວ ແລ້ວບັດຫາຄົນບໍ່ດີມາຢູ່ເຮືອນວ່າຊັ້ນຊະ. ໂດຍ ອັນນີ້ຖ້າວ່າເຈົ້າດີແບບອັນນີ້ເລີຍກໍບໍ່ມີໃຜວ່າດອກ ມີແຕ່ຍິນດີນຳທີ່ວ່າມາລ້ຽງລູກລ້ຽງເຕົ້າຊ່ອຍເພິ່ນຫັ້ນນະ. ແຕ່ຂ້ອຍນີ້ກໍດີໃຈນຳຫັ້ນນະ ຂໍແຕ່ວ່າຢ່າມາແບບວ່າແອບແຝງນັ້ນນີ້ ແລ້ວກໍມາແລ້ວອັນນ່າ ເຮັດແນວບໍ່ດີຊັ້ນຊະ ເພາະວ່າເຈົ້າກໍຮູ້ຢູ່ດອກ ອັນນ່າ ບໍ່ຢາກໃຫ້ເປັນແບບນັ້ນ. ໃນໃຈຂ້ອຍກໍຢາກໃຫ້ຮັກໃຫ້ມັກ ຢາກໃຫ້ຢູ່ນຳກັນແບບ ແມ່ນ ຮັກມັກອີ່ຫຼີແລ້ວຫັ້ນນະ ເວົ້າງ່າຍຊະ ບໍ່ມັກແຄ່ວ່າມາແຄ່ວ່ານັ້ນນີ້ ແລ້ວກໍໄປຊີ້ນະ ມັນກໍບໍ່ຄັກປານໃດ. ຄືຕ້ອງຮັກຈິງຫວັງແຕ່ງຫັ້ນນະ ເວົ້າງ່າຍຊະ. ແລ້ວຂ້ອຍຈັ່ງຖາມຄັກແນ່ຫັ້ນນະ ເພາະວ່າໜຶ່ງມາກໍເຈົ້າເປັນຜູ້ບ່າວ ບັດລາວກໍເປັນຄືຊີ້ແຫຼະ ແມ່ຮ້າງກໍມັນບໍ່ແມ່ນລູກໜຶ່ງລູກຫຍັງ ກໍຄາຍຢູ່ລູກຫົກ ບັດເຄິ່ງໂລນະ ເຈົ້າຄືຮັບໄດ້ ຮັບແບບຊີ້ນະ. ຕອນນີ້ລາວກໍມີຄວາມຄິດຢູ່ແລ້ວ ກໍເບິ່ງເນາະ ວ່າຈັກຊິຢູ່ ລາວຊິ ໂດຍ ຢູ່ນຳເຮົາ ດຽວນີ້ກໍ ເທື່ອບໍ່ຫຍັງ ຍັງບໍ່ທັນໄດ້ໝັ້ນໃຈ ບໍ່ໄດ້ໝັ້ນໃຈຕໍ່ເພິ່ນ ຢ້ານເພິ່ນຊິຢູ່ບໍ່ໄດ້. ແຕ່ເຈົ້າເດ້ ຄິດວ່າຊິຢູ່ໄດ້ຕິ? ຢູ່ໄດ້ ແຕ່ບໍ່ມີເງິນແຕ່ງ. ບໍ່ມີເງິນແຕ່ງ ກໍບໍ່ວ່າກັນເນາະ ອັນນັ້ນເນາະ ຈັ່ງວ່າກັນອັນນັ້ນເນາະ. ບໍ່ຍາກ ອັນນັ້ນກໍໄປຫາເກັບກາຟອກກາເຟກິນແລ້ວມາໂຮມ ເທື່ອເລັກເທື່ອນ້ອຍ. ບໍ່ຍາກດອກ. ບໍ່ມີບັນຫາດອກ ແຕ່ວ່າເຈົ້າຮັບໄດ້ນີ້ນະ ນີ້ຍົກໆ ຍາກໆ ຍອກໆ ແຍກໆ ຢູ່ນີ້ ນອນກໍ ຕາມພາສາມັນຫັ້ນນະ. ພີ່ນ້ອງເອີຍ ນອນກາງຄືນມັນຊິບໍ່ຄົມຫົວພຸ້ນບໍ? ຜູ້ໃຊ່ມັນສູງ ໄປສົ່ງແມ່ ເມື່ອຍເດ້. ເອົາສົ່ງໄປ ແມ່ເຖົ້າ. ອ່ານໄປ ອ່ານໄປຫາເດີໜ້ອຍ. ສົ່ງໄປໃຫ້ໄປ. ບໍ່ມີສົ່ງບໍ່ຢູ່ໃນ? ພີ່ນ້ອງເອີຍເນາະ ທາງອ້າຍເພິ່ນກໍແຊວ ແຊວຫຍອກແມ່ນ້ອງສາລີກັບພໍ່ໃໝ່ເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວແນັດກະມາຍິນດີນຳເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະມາຍິນດີນຳນ້ອງສາລີນຳ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າມີຜົວໃໝ່ ພໍ່ແມ່ພີ່ນ້ອງເອີຍ ກະດີມົກດີໃຈນຳເພິ່ນ ພໍ່ແມ່ພີ່ນ້ອງເອີຍ ກະມີແຕ່ວ່າ ພໍ່ແມ່ພີ່ນ້ອງເອີຍເນາະ ກະມີແຕ່ວ່າຕາມທີ່ອ້າຍເພິ່ນເວົ້າຫັ້ນແຫຼະເນາະ ຮັກຈິງຫວັງແຕ່ງ ຖ້າແບບວ່າຮັກມາແບບ ຮັກແບບໄດ້ແບບ ປະມານຢູ່ ປະມານໄດ້ເດືອນ ຫຼືວ່າຈັ່ງໃດແລ້ວໄປນະ ມາ ພໍ່ແມ່ພີ່ນ້ອງເວລາເນາະ ຄືທາງອ້າຍເພິ່ນເລົ່າມາຫັ້ນແຫຼະເນາະ ກະຄັນຮັກກະຄືແບບຮັກຈິງຈັງເລີຍ ພໍ່ແມ່ພີ່ນ້ອງ ໃຫ້ເພິ່ນນີ້ຮັກຈິງຈັງ ແບບຮັກຈົນແບບຈົນເຖົ້າຈົນແກ່ຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ ແບບຢູ່ກັນດົນໆ ຢູ່ນຳກັນດົນໆ ຈົນເຖົ້າຈົນແກ່ ພໍ່ແມ່ພີ່ນ້ອງເອີຍ ໃຫ້ຮັກໃຫ້ແພງກັນ ພໍ່ແມ່ພີ່ນ້ອງເອີຍເນາະ ກະບ່າວແນັດໄດ້ເບິ່ງແລ້ວກະຕາມທີ່ເພິ່ນເວົ້າວ່າ ກະຍ້ອນວ່າຮັກແມ່ນ້ອງສາລີ ພໍ່ແມ່ພີ່ນ້ອງເອີຍ ເພິ່ນກະເລີຍມາຢູ່ນຳ ກະຈັ່ງໃດກະລໍເບິ່ງ ລໍຊົມ ລໍລຸ້ນກັນຕອນຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ ກະຖ້າວ່າເປັນຕາມທີ່ຄຳເພິ່ນເວົ້າກະຍິນດີນຳ ພໍ່ແມ່ພີ່ນ້ອງ ກະຍິນດີນຳ ຖ້າວ່າໃຫ້ຮັກຈົນວ່າຈົນເຖົ້າຈົນແກ່ ພໍ່ແມ່ພີ່ນ້ອງເອີຍ ກະບ່າວແນັດສະໜັບສະໜູນໂຕນີ້ເນາະ ບໍ່ໃຫ້ຢ່າປະຫ່າງກັນ ຖ້າໄດ້ຮັກແລ້ວຕ້ອງໃຫ້ຮັກໃຫ້ແພງກັນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ເນາະ ກະບ່າວແນັດກະຊິຂໍຕົວລາ ຈົບຄລິບ ພໍ່ແມ່ພີ່ນ້ອງເອີຍ ໄວ້ພົບເຈີກັນຄລິບໜ້າ. ສຳລັບຄລິບນີ້ ບ່າວແນັດກະຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເອີຍ. ຖ້າວ່າບ່າວແນັດເຮັດຜິດພາດປະການໃດ ກະຕ້ອງກາບຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງ. ເອົາ ຈັ່ງໃດກະຢ່າລືມ ພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ ຊ່ອຍເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາໃຫ້ບ່າວແນັດແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ເພື່ອບໍ່ກົດຂ້າມໂຄສະນາ ຊ່ອຍເບິ່ງຄລິບ ຝາກກົດໄລກົດແຊ ຝາກແມ່ໆ FC ທຸກໆທ່ານ ຜູ້ໃດທີ່ຍັງບໍ່ທັນໄດ້ເຂົ້າມາຕິດຕາມ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວແນັດກະຊິຈົບຄລິບພຽງໄວ້ເທົ່ານີ້ ພໍ່ແມ່ພີ່ນ້ອງເອີຍເນາະ. ກະໃຫ້ແມ່ໆ FC ສູ່ຄູ່ທຸກຄົນ ສຸຂະພາບຮ່າງກາຍແຂງແຮງເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງ. ສຸຂະພາບຮ່າງກາຍແຂງແຮງ ລ່ຳລວຍເນາະ. ສຳລັບຄລິບນີ້ ບ່າວແນັດກະຂໍຕົວລາໄປກ່ອນ ພົບພໍ້ກັນຄລິບຕໍ່ໄປ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວແນັດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ພົບເຈີກັນຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍ. ບາຍບາຍ ພີ່ນ້ອງເອີຍເນາະ.